ເຮັດເຈັບຄັກເດເນາະ ນີ້ເນາະ. ເຫັນວ່າກະບໍ່ຫາຍໃຈນີ້ເດີຊ່າງ. ນີ້ມັນຄັກເດເນາະ. ເພີ່ມອີກ ປະມານຫ້າຫົກໂຕເລີຍວ່າ ຫ້າຫົກໂຕບໍ່? ພໍບໍ່? ຖາມເບິ່ງຫົວໜ້າເດ້ ຈິງໆນະ. ແຕ່ວ່າລາວເວົ້າກັບອັນຊຸມເຈົ້າມື້ນັ້ນນັ້ນເທົ່າໃດ? ຈັກໂມງ? 8 ໂມງ. ອັນເປັນແບບເກົ່າຊັ້ນບໍ່? ຄືວ່າໄປນັ້ນ ຢາກໍຄືບໍ່ໄຄ. ເນາະ ມາພົບມາເຈີກັນອີກຄືເກົ່າເດີເນາະ ພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວ ພີ່ນ້ອງເອີຍ. ຢູ່ໜ້າບ້ານເຮືອນຊານທາງສາວເພັດເນາະ ແຕ່ວ່າເຮົາຈະເຂົ້າໄປອັບເດດບ້ານເຮືອນຊານຂອງທາງນ້ອງນ້ຳເນາະ. ຖືວ່ານັບວັນຈໍ້ຈີ້ເຂົ້າມາເລື້ອຍໆເນາະ ພີ່ນ້ອງເນາະ ຄວາມສຳເລັດສຳລັບທາງອີກຫຼັງໜຶ່ງເນາະ ທີ່ທາງທີມງານເຮົາ ແລະກະທາງຜູ້ໃຫຍ່ຮ່ວມສົມທົບຊ່ອຍກັນເນາະ. ອີກບໍ່ດົນບໍ່ນານເນາະ ອາດຈະໄດ້ຂຶ້ນກ່ອນສົງການແນ່ນອນເນາະ ພີ່ນ້ອງເນາະ ເພາະວ່າມື້ນີ້ກະວັນທີ 22 ເຜີໆນີ້ອາດຈະແລ້ວເດືອນນີ້ແຫຼະ ພີ່ນ້ອງເນາະ. ດຽວຕິດຕາມເບິ່ງນຳກັນເນາະ ຄວາມສຳເລັດໃກ້ແລ້ວ ພີ່ນ້ອງເອີຍເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ອີກຄືເກົ່າຄືເດີມເນາະ ມາຢ້ຽມຢາມອັບເດດທີ່ພີ່ນ້ອງໃຫ້ຄວາມສົນໃຈ ແລ້ວກະລໍລຸ້ນລໍຊົມຄວາມສຳເລັດເນາະ ນຳກັນ ບ້ານນ້ອງນ້ຳ. ໂອ້ ເນາະ ປູກກ້ວຍກະໃບບໍ່ມີ ແຕ່ວ່າມີໝາກ ໂພດແລ້ວນີ້ພີ່ນ້ອງເນາະ. ຄືເພິ່ນວ່ານີ້ເນາະ ອັນນີ້ກະເດືອນ 4 ເດືອນ 5 ແລ້ວ ປົກກະຕິນີ້ມັນຊິຮ້ອນຊິໜາວ ມັນຊິຮ້ອນເນາະ ປົກກະຕິ ນີ້ບັດໜາວເຢັນຄືເດືອນ 1 ເດືອນ 2 ພີ່ນ້ອງເອີຍ. ໂອ້ຍເນາະ ໂລກມັນກົມພີ່ນ້ອງເອີຍເນາະ ໝູນໄປທາງໃດກະເຫັນເບິດທຸກສິ່ງທຸກຢ່າງ. ເອົາ ຖືວ່າຕັດພາບມາບາດນີ້ພີ່ນ້ອງເນາະ ຢູ່ຂ້າງຫຼັງ ແລ້ວກະທາງຂ້າງກໍວ່າໄດ້ເນາະ ຕາເວັນແຍ່ເຂົ້າໄປ ຕອບກັບແສງສີສັນ ໄມ້ຝາເຊີຣາ ປາໂທ້ ງາມເດ້ພີ່ນ້ອງເອີຍເນາະ ບອກຕົງໆເລີຍ ພໍຊຽງເຫັນແລ້ວກໍແບບ ເພາະວ່າຊ່າງນີ້ເພິ່ນເນັ້ນເອົາຄຸນນະພາບເນາະ. ເຮົາມອງໄປນີ້ມັນຊິແໜ້ນຫຼືຊິໜານີ້ ເຮົາເບິ່ງໃນສາຍຕານີ້ເຮົາຮູ້ໂລດດອກພີ່ນ້ອງເອີຍເນາະ. ໜາຄົມເນາະ ໃກ້ແລ້ວເນາະ ໃກ້ຈໍ້ຈີ້ເຂົ້າມາແລ້ວ. ເອົາ ອັນພີ່ນ້ອງຖາມມາເນາະ FC ກະ ເພາະວ່າຕອນມື້ຕັ້ງມື້ຍໍນີ້ ພີ່ນ້ອງ FC ອັນນີ້ອາດຈະຍັງບໍ່ໄດ້ຊົມຄລິບເນາະ ບໍ່ຊຽງກະຈະຂໍເຊີນ ແລ້ວກະຕອບໃນຊ່ອງຜ່ານນີ້ເລີຍເນາະ. ອັນໂຕນີ້ນີ້ຈະບໍ່ມີໜວດເດີພີ່ນ້ອງເອີຍ ແບບຕັ້ງເນາະ ແບບຕັ້ງເສີຍໆເນາະ ຄັນຊິວ່າກະຕັ້ງຄືດິນຊື່ໆນີ້ແຫຼະພີ່ນ້ອງ. ທາງຫ້ອງນ້ຳກະຊ່ອຍຊ່າງຢູ່ເນາະ. ເບິດແລ້ວໄມ້ 48 ເຮົາຊ່າງເນາະ. ໂດຍ ແມ່ນແລ້ວ. ໂອ້ຍ ບໍ່ພໍຊ້ຳບໍ່ຈັກອັນນີ້ບໍ່ ແມ່ນບໍ່ພໍຢູ່ເດີນີ້ເນາະ. ພໍຢູ່ບໍ່? ພໍຢູ່ດອກ ໄມ້ຜາເຮົາ. ໂດຍໆ ພໍ. ເພາະວ່າໂຕທາງໜ້ານີ້ກໍຕ້ອງຜ່າໃສ່ແລ້ວເນາະ. ແມ່ນແຫຼະ. ຍິງໃສ່ຂອບ. ໂອ້ຍ ນີ້ເລັ່ງເດ້ນີ້ເດີ ເຮັດຫ້ອງນ້ຳປູນານີ້ເດ້ນີ້. ໂດຍໆ. ໂອ້ ມາເຫັນໂດນ ເຫັນແຕ່ເສົາຕັ້ງຄຸກມຸກຢູ່ ຊ່າງອາຍກ້ອງບໍ່ເຮັດຊ້ຳ. ໂອ້ຍ ຊິໄດ້ເອົາທາງທີມງານເພິ່ນຄືເກົ່ານີ້ແຫຼະພີ່ນ້ອງເອີຍ ມາເຮັດຫ້ອງນ້ຳພຸ້ນແຫຼະ. ກ່ອນເນາະ ເປັນໄປໄດ້ກໍວ່າຢາກແບ່ງໄປພຸ້ນນຳແດ່ຫັ້ນແຫຼະ ຄັນວ່າງານທາງນີ້ມັນເລີ່ມຊິແລ້ວ ຄຸຍຕົວຈິງນຳກັນອີກກ່ອນ. ຮຶບ ເອົາ ຈັ່ງໃດເນາະ ຕໍ່ເຕີມທາງນີ້ເດ້. ສະບາຍດີຊ່າງເດີ. ເອົ້າ ຜູ້ຊ່ວຍບໍ່? ເບິ່ງຊື່ໆ. ໂອ້ ຄືຍອມໂຈຊ່ອຍອັນເພິ່ນເດີ. ໂອ້ ຄັກແຫຼະນີ້ເນາະ ແລ້ວນະມື້ນີ້ເນາະ. ບໍ່ຢູ່ດອກນີ້ເນາະ. ເອົາ ຈັ່ງໃດກໍອັນເອົານ້ຳໃຫ້ທາງຊ່າງເພິ່ນຄືເກົ່າແຫຼະເນາະ ເພີ່ມພະລັງ. ງາມໆເນາະ. ເດ້ ອັນຫົວໜ້າເດ້ຊະ? ຫົວໜ້າລາຄາວຽກ. ຄ່າດອງ. ໂອ້ຍ ມີແຕ່ລອງແທ້ນີ້ເນາະ. ໂຄດດີດອກນີ້ເນາະ. ມີແຕ່ລອງ ມີແຕ່ວຽກແຕ່ງານເນາະ. ມື້ອື່ນຊຸມເຮົາກໍຄາໝົດແລ້ວແຫຼະ. ຮະ? ຄັນອອກຈາກບ້ານ ມື້ອື່ນນີ້ກໍຢຸດອີກບໍ່ນີ້? ເອີ ຢຸດແລ້ວ. ເອົາອີກແລ້ວນ້ອງນ້ຳບາດນີ້ ຍັງມີແຕ່ງານເນາະ. ເອີ ມື້ອື່ນນັ້ນແຫຼະ. ຄັນວ່າເຮົາບໍ່ໄປກໍບໍ່ໄດ້ເນາະ. ວຽກງານຕົວນີ້ເຮົາຕ້ອງໄປໃຫ້ຮອດໃຫ້ເຖິງຢູ່ແລ້ວເນາະ. ໂອ້ ເຮັດແຈບຄັກເດເນາະນີ້ເນາະ. ເຫັນວ່າກະບໍ່ຫາຍໃຈນີ້ເດີຊ່າງ. ນີ້ຄັກເດເນາະ. ເນາະ. ວ່າຊິຖາມເລື່ອງຄຸຍລາວເລື່ອງເຮັດຫ້ອງນ້ຳບ້ານນ້ອງປູນາວ່າ. ຊ່າງໃຫ້ເຂົາເຈົ້າໄປເຮັດແລ້ວເພິ່ນບໍ່ກ້າເຂົ້າກ້ອງນະ ບໍ່ເຮັດເລີຍ ຕັ້ງແຕ່ເສົາໜີເລີຍ ບໍ່ເຮັດຊ້ຳ. ແມ່ນຫຍັງ? ແລ້ວວຽກງານຕົວນີ້ຍັງວ່າ ອັນນີ້ເນາະ ຄັນວ່າຍັງ ຄັນວ່າວຽກຕົວນີ້ ຄັນວ່າຍັງບໍ່ຫຼາຍກໍເຮົາຢາກໃຫ້ແບ່ງໄປພຸ້ນນຳວ່າ ຄັນວ່າຊຸມເຈົ້າເຮັດນຳກັນຫັ້ນນະ ຍັງ ເພາະວ່າພຸ້ນກໍໃຫຍ່ເຕີບຢູ່ຫ້ອງນ້ຳໄປ. ອັນນີ້ວ່າຄັນຄົບໃໝ່ ອັນບໍ່ເກີນຍັງ 4-5 ມື້ແລ້ວ ຄັນວ່າຄົບໃໝ່. ຕອນນີ້ຍັງຂາດຫຍັງແດ່ດຽວນີ້ນະ? ໄມ້ 18 ອັນນີ້ ໄມ້ 18 ບໍ່? ແມ່ນ. ຍັງຈັກໂຕ? ຄືໄດ້ຍິນລາວວ່າ ຂາດຈັກໂຕເນາະ? ຫົກໂຕ ຫຼືວ່າເຈັດໂຕ ຈັ່ງນັ້ນແຫຼະ. ຫົກເຈັດໂຕເນາະ. ແມ່ນແຫຼະ. ຊັ້ນການ ລວມທັງອັນນັ້ນກໍໄດ້ ອັນນ່າ ໂຕທີ່ວ່າກົບ ເຈົ້າເອົາໂຕນັ້ນຂຶ້ນມາໃສ່ໄດ້ກໍໄດ້. ບ່ອນເຮັດນັ່ງຫັ້ນບໍ່? ແມ່ນ ເພາະວ່າເຮົາເບິ່ງໄມ້ໂຕນັ້ນມັນຢາກຄືເນື້ອອ່ອນເນາະ. ເຮົາຊິໄປເບິ່ງໃນຮ້ານໄມ້ແຫຼະ ເອົາໄມ້ເນື້ອແຂງໆແດ່ ເວລາທາສີມັນຈັ່ງຮຸ່ງເດ້ເນາະ. ໂຕແຂງໆແມ່ນ. ເຈົ້າເອົາໂຕທາງລ່າງນັ້ນຂຶ້ນມາໃສ່ໄດ້ກໍໄດ້. ເທົ່າກັບບັດນີ້ນີ້ຕ້ອງເພີ່ມອີກຈັກເຊັນນີ້ຊ່າງເຮົາ? ໄມ້ 18 ນີ້ ເອົາໂຕນັ້ນຂຶ້ນມາໃສ່ໂຕນີ້ໄດ້ໂລດ. ໂຕທີ່ກົບຂ້າງລ່າງແຫຼະ ບັດນີ້ເຮົາຊິສັ່ງໃໝ່ແຫຼະ ໂຕທີ່ຍັງຂາດລວມໝົດເລີຍນະ ປະມານຈັກໂຕ? ປະມານຫ້າໂຕ ລວມກັບໂຕລະບຽງໂຕນັ້ນນຳໄດ໋ ໂຕນັ້ນແຫຼະ. ບ່ອນນັ້ນ ເຮັດບ່ອນນັ້ນບໍ່? ແມ່ນ ເພາະວ່າເຮົາຈະເອົາໂຕຂາວໂຕນັ້ນແຫຼະຂຶ້ນມາໃສ່ໄດ້ໂລດ. ມັນໄມ້ມັນເນື້ອ ເຮົາເບິ່ງມັນສີມັນຊົງຊິບໍ່ງາມປານໃດ ລົງສີນະ ເລີຍຊິໄປເອົາໃໝ່. ເອົາໂຕນັ້ນຂຶ້ນມາຕໍ່ເຕີມເຮືອນລາວຊະ. ຢິບໃສ່ບັນໄດ ຫຼືວ່າຈັ່ງໃດກໍໄດ້ ໂຕວ່າເອົາໃສ່ໝ່ອງທີ່ມັນສຳຄັນແຫຼະ ວ່າເພີ່ມອີກ ປະມານຫ້າຫົກໂຕເລີຍວ່າ ຫ້າຫົກໂຕບໍ່? ພໍບໍ່? ຖາມເບິ່ງຫົວໜ້າເດ້ ຈິງໆນະ ແຕ່ວ່າລາວເວົ້າກັບອັນຊຸມເຈົ້າມື້ນັ້ນນັ້ນເທົ່າໃດນະ? ລືມແລ້ວ. ຮະ? ລືມແລ້ວ. ລືມແລ້ວ. ໂດຍ. ຕາຍບາດນີ້ ປະມານເອົາມາເຜື່ອໄດ້ 10 ໂຕຊະເນາະ. ອັນນີ້ເຮົາຊິເອົາມາເຜື່ອໄດ້ 10 ໂຕ ເອົາໄມ້ 18 ເຮົາຊິໄປເບິ່ງຢູ່ຫັ້ນນີ້ ເອົາໄມ້ງາມ ຄັນວ່າເຫຼືອກໍໄປເຮືອນປູນາເລີຍ ຄັນວ່າເຫຼືອ. ວ່າຄັນເຫຼືອໄມ້ 18 ຫັ້ນນະ. ຮະ? ເຮັດຫ້ອງນ້ຳເຮືອນປູນາເລີຍ. ບໍ່ແລ້ວ ວ່າໄວ້ນີ້ແຫຼະ ມັນງົບຄົນລະສ່ວນເດ້. ເທື່ອລາວເລີຍເຮັດຫ້ອງນ້ຳຫ້ອງໃນຢູ່ນີ້ແຫຼະ. ແມ່ນ. ເອົາໂຕເລືອກເອົາໂຕຊື່ໆນັ້ນ. ໂດຍ ໂດຍ. ຄົນຍາກ. ດຽວເຮົາຊິເບິ່ງ. ເລືອກເອງ ໃຫ້ສ່ຳ 10 ໂຕນະ ເລືອກເອົາ. ໂດຍ ຢູ່ນີ້ແຫຼະ ໄປເບິ່ງຢູ່ນີ້ແຫຼະ ເພາະວ່າມື້ນັ້ນໄມ້ຂາດເດ້. ເພິ່ນເອົາ ຊຸມເຈົ້າເອົາຕອນນັ້ນແຫຼະຂຶ້ນມາໃຊ້ໂລດເດີ ເອົາຂຶ້ນມາໃຊ້ໂລດ ຈັບໃສ່ໂລດໝ່ອງ. ອັນໂຕນີ້ເຮົາເດ້ ສະ ຢາກຖາມ ຢາກແກ້ໄຂໂຕໃດ ເຮັດແນວໃດນີ້ນະ ໂຕອຶ້ງປຶ້ງໂຕເທິງນີ້. ອັນນີ້ກໍໃຊ້ໝົດບໍ່? ຄັນວ່າໄມ້ຜາຊິລ້າຍັງ ເຮົາຢາກໃຫ້ປິດໃຫ້ເລີຍ. ເບິ່ງຕາມມັນ ບໍ່ພໍໄມ້ໂຕນີ້ໃສ່. ໂຕໃດ? ຢ້ານບໍ່ພໍໄມ້ນີ້ ໄມ້ຊິລ້າ. ອັນແຕ່ວ່າຫາກເຮົາເຮັດໜ້າວຽກໂຕນີ້ກ່ອນເນາະ. ແມ່ນແຫຼະ. ເອົາງ່າຍໆຊະ ວຽກໂຕນີ້ນີ້ເກັບຕົກທີຫຼັງ ຖ້າວ່າໄມ້ຜາຊິລ້າຍັງກະເອົາໃສ່ໂຕນີ້ ຖ້າບໍ່ຍັງກະບໍ່ຕ້ອງໃສ່ເນາະ. ເອົາງ່າຍໆເລີຍ ເອົາເກັບຕົກໂຕທັງລະບຽງທັງຫຍັງໃຫ້ແລ້ວເບິດເລີຍ. ຄັນວ່າມັນຍັງກະຈັ່ງວ່າໂຕນີ້ເນາະ. ບໍ່ຍ່າງປຸບຂຶ້ນໄປນີ້ກໍໂລ່ງຂຶ້ນເປັນຫ້ອງໄດ້ເລີຍເນາະ ມັນບໍ່ໄດ້ປິດກັ້ນ. ກໍຄືແບບຄືເປັນໂລ່ງໆ ເປົ່າໆ ຈັກແນວໃດ. ປິດໜຶ່ງຫ້ອງໜຶ່ງ. ໄປ ໄປ ທຳເສັດເລີຍ ມາຮອດເບຍເລີຍ. ແລ້ວຢູ່ແລ້ວມື້ນີ້ເນາະ. ທາງນີ້ເນາະ ແຕ່ວ່າຕົວທາງໜ້າພີ້ບັດຊິອັນ ເຮົາຕ້ອງຈັບໄມ້ຍິງກ່ອນໄດ໋ນີ້ເນາະ. ເດີນເຄິ່ງເດີນຂ້າງນີ້ແຫຼະພີ່ນ້ອງເນາະ. ເອົາ ດຽວນັ້ນແຫຼະ ໄມ້ 18 ເນາະ ມາເພີ່ມອີກຈັກ 10 ໂຕຊະພີ່ນ້ອງເອີຍເນາະ. ມາເຜື່ອຕົວນີ້ອີກນຳແດ່ເນາະ. ເຊິ່ງກໍຈະນຳງົບທີ່ທາງພໍ່ເພິ່ນຝາກມາ ທີ່ສົມທົບຕົວນີ້ແຫຼະເນາະ ຊິໄດ້ຈັບມາໃສ່ຕົວນີ້ນຳພີ່ນ້ອງເອີຍ ໄມ້ 18 ນີ້ແຫຼະ. ເນາະ ທາງຊ່າງເພິ່ນກິນເຂົ້າແລ້ວບໍ່? ກິນແລ້ວ. ໄດ້ທັງອັນໃຫ້ເພິ່ນກິນເຂົ້າກິນນ້ຳ. ຊື້ຫຍັງ? ຫຍັງຄືຄິດເບິ່ງນະ. ກະໂດດດຽວດອກ ບໍ່ໃຫ້ຈຳ. ໂອ້ຍ ຊື້ຫໍ່ສົ້ມ. ຮະ? ຊື້ຫໍ່ສົ້ມກິນ. ອໍ ອັນນີ້ຄືວ່າຍັງເຊົ້າຢູ່ເນາະ. ໂດຍ. ເພິ່ນທ່ຽງບ່າຍພຸ້ນແຫຼະ ຊ່າງເພິ່ນກໍມານຳກັນສາມຄົນມື້ນີ້ກະ. ອັນພໍ່ກັບແມ່ໄດ້ສະໄປໃສເບິດມື້ນີ້ເນາະ? ອີ່ພໍ່ໄປຖາງໄຮ່. ໄປຖາງໄຮ່? ໂດຍ. ເອົາແຮງເຂົາເຈົ້າບໍ່? ບໍ່ ໄຮ່ເອງ. ໂອ້ ໄຮ່ຂອງເຈົ້າເອງເລີຍ? ໂດຍ. ອັນທາງແມ່ໄດ້ສະ? ແມ່ຢູ່ເຮືອນເຈັບແອວ. ລາວຢູ່ໃນກະຕູບບໍ່ດຽວນີ້ນະ? ໂດຍ. ເອົ້າ ວ່າມື້ຄືນນີ້ຄືວ່ານັ່ງເຈັບບີຢູ່ ເຈັບແອວແຫຼະ. ໂດຍ ມືເຈັບ ເຈັບ. ເຈັບອັນໂລກເກົ່າລາວຫັ້ນບໍ່? ໂດຍ. ຢາໄດ້ສະເບິດແລ້ວບໍ່ເນາະ? ນະ ບໍ່ຮູ້ ໝົດແລ້ວ. ຕອນນັ້ນຄືວ່າບໍ່ໄດ້ເຈັບເນາະ? ໂດຍ. ສົງໄສລາວຢູ່ນຳຢາຫັ້ນແຫຼະເນາະ ພໍເບິດຢາແລ້ວກໍເຈັບອີກ. ມັນເຫຼືອແລ້ວເຮັດຮອດພຸ້ນແລ້ວເນາະ. ແມ່ນອ້າຍ ແຕ່ວ່າໃຫ້ຊຸມເຈົ້າເກັບວຽກຕົວນີ້ກ່ອນກໍໄດ້ນີ້ ທາງໜ້ານີ້ ເກັບໃຫ້ແລ້ວໄປແລ້ວ ຈັ່ງຕົວນີ້ຈັ່ງຄ່ອຍຈັ່ງວ່າກັນ ຄັນມັນເຫຼືອຫັ້ນນະ. ເກັບປິດຕົວນີ້ເລີຍ. ປິດຍິງຍາວເດ້ໂລດ. ເອົາຍາເຊັດ. ທັນ ອັນ ທັນຢູ່ດອກສົງການເນາະ ຊ່າງເນາະ. ຮະ? ທັນຢູ່ບໍ່? ກິນກ່ອນສົງການໄດ໋ເນາະ. ພໍດີເດີນີ້. ຫຼິ້ນນ້ຳເນາະ ສາດຢູ່ນີ້ເລີຍ. ເອົາ ເອົາເລີຍເນາະ ໄປ ເຫັນທາງເພິ່ນເຮັດວຽກງານ ຈັ່ງວ່າກັນ. ໄປ ລົງໄປເບິ່ງທາງແມ່ເຈົ້າກ່ອນກໍໄດ້ເນາະ ເປັນຈັ່ງໃດເນາະ. ໄມ້ເນາະ ແມ່ບັນໄດ ແລ້ວກໍທາງນີ້. ຫຼຽວເຈົ້າ ເດ້ເນາະ ເຈັບຫຼັງເຈັບແອວບໍ່? ໃສ່ນະ ເປັນຈັ່ງໃດ ລາວລຸກໄດ້ຢູ່ບໍ່? ບາດນີ້ສຽດຄິງນິ້ງບາດນີ້ເນາະ ເຈັບແຮງບໍ່? ບໍ່ແຮງປານໃດ. ລຸກບໍ່ໄດ້ບໍ່ເອື້ອຍ? ລຸກໄດ້ຢູ່. ແມ່ນວ່າລຸກບໍ່ໄດ້ເລີຍກໍ ໂອ້ ໜັກເຕີບຢູ່ເດ້ເນາະ. ໂດຍ ຈະລຸກນັ່ງໄດ້ຢູ່ບໍ່? ເຈັບແຕ່ຈັກໂມງ? 8 ໂມງ. ອັນ ເປັນແບບເກົ່າຊັ້ນບໍ່? ຄືວ່າໄປນັ້ນ ຢາກໍຄືບໍ່ໄຄແທ້ເນາະ. ບໍ່ຮູ້ຄືກັນ ຢ້ານມັນ ເບິດແລ້ວບໍ່ຢາເຈົ້າ? ເບິດເລີຍ. ນັ່ງຈັບດີນະລູກລະ ໃສ່ເສື້ອຈັບດີນະ. ອັນ ອໍ ສົບຢູ່ ປິດເສື້ອແດ່. ອາກີຢາ ເພິ່ນວ່າກິນຢາເບິດແລ້ວກະມັນເບິດ ອັນພໍໄດ້ມັນເທົາແລ້ວກະແມ່ນເຈັບອີກເນາະ. ເຈົ້າວ່າຍໍຂອງໜັກບໍ່ຈັກ? ເຈົ້າເຮັດວຽກໜັກບໍ່? ໄປພື້ນເມື່ອວານ. ຮະ? ໄປເອົາພື້ນເມື່ອວານ. ອໍ ໄປເອົາພື້ນເມື່ອວານນີ້. ແມ່ນແລ້ວ. ວັນໂຕນີ້ເພິ່ນບໍ່ໃຫ້ເຮັດວຽກໜັກເດ້ ໂຕນີ້ນະ. ເຈັບແຫຼະ. ເປັນຈັ່ງໃດນ້ອງນ້ຳກັບບາດນີ້ ຊຶ້ງແທ້. ເອົາ ເອົາອັນນັ້ນພີ່ນ້ອງເອີຍ ສຸຂະພາບຮ່າງກາຍ. ເມື່ອວານນີ້ຄືບໍ່ໄດ້ເປັນຫຍັງ ບັດຕື່ນມາບັດເຈັບເນາະ ມັນມອງບໍ່ເຫັນເນາະ ຫຍັງກະ ມັນເວົ້າບໍ່ໄດ້ ສຸຂະພາບຮ່າງກາຍນີ້ ທຸກສິ່ງທຸກຢ່າງ ລ້ວນແຕ່ວັນເວລາ. ໂຕນັ້ນລາວບໍ່ໄດ້ຈິກສຸດເດີ ຕອນນັ້ນເນາະ. ນີ້ໃຫ້ສຸດເດີ ຈັກວ່າໄຄຢູ່ບໍ່ຈັກອັນນີ້ເນາະ ເທິງ ວ່າແລ້ວເພື່ອອັນປິດເພດານກໍແມ່ນອັນນັ້ນແຫຼະ ວ່ານັ້ນ. ເອົາ ນອນພັກຜ່ອນເດີເດີ. ນອນພັກຜ່ອນ ກິນເຂົ້າກິນນ້ຳເນາະ. ນ້ຳຫຍັງຊະອັນນີ້ນະເນາະ? ນ້ຳເຮັດມາບ່ອຍ. ເຮັດມາບ່ອຍ. ແມ່ນ. ຂອງເຈົ້າບໍ່? ແມ່ນ. ໂອ້ ດຽວນີ້ຕິດໂຕນີ້ແລ້ວ ດຽວນີ້ເນາະ. ກິນກໍດົນແລ້ວໄດ້ກິນ. ໂອ້ ກິນໄດ້ດີເດ້ ເຮັດມາບ່ອຍນີ້ ບຳລຸງເລືອດ. ກິນເຕັມທີ່ນີ້ ເທື່ອເບິດຈັກສອງແກ້ວນີ້ ໂອ້ ເວາະ ຜິວພັນນີ້ປ່ຽນໂລດເດ້. ໂດຍ. ເລືອດມັນກໍສີແດງ ເນື້ອມັນກໍສີແດງ ຖ້າກິນໄດ້ຫັ້ນນະ. ດີໂຕນີ້ນະ ເປັນບ່ອຍເນາະ. ມັນຂາດໄມ້ອີກແລ້ວ ໄມ້ສີ່ແປດ. ມີແຕ່ວ່າບໍ່ຊຽງຊິອອກໄປເບິ່ງໄມ້ໃຫ້ເດີ. ໂດຍ. ຄັນວ່າທັນກໍແມ່ນຊ່ວງທ່ຽງເນາະ. ໂດຍ. ແລ້ວກໍຊ່ວງນັ້ນກໍເບິ່ງກ່ອນພີ່ນ້ອງ ຊ່ວງແລງໆເນາະ ດຽວມີແນວມາເຊີໄພ ຕອນທ່ຽງນີ້ບໍ່ຫຼອກ ມັນເວລາຢ້ານບໍ່ທັນ ເບິ່ງຕອນແລງກ່ອນ. ໂດຍ. ໄປ ເອົາ ຕາມນັ້ນເດີສະນ້ອງເດີ. ໂດຍ. ເບິ່ງທາງຊ່າງຫັ້ນເດີ. ໂດຍ ສະບາຍດີ. ດີແລ້ວເນາະ ຕັ້ງແຕ່ຕົ້ນຈົນຈົບ ແລ້ວກະດູແລເບິ່ງຊ່າງວຽກງານເຮືອນຊານຂອງເຮົາເນາະ. ໂດຍ. ມັນຂາດອັນໃດບົກຜ່ອງອັນໃດກະດີແລ້ວ ເບິ່ງແຍງນຳກັນ. ດຽວເຊັງຊິອອກໄປເບິ່ງໄມ້ ແລ້ວກະຊິຖາມພູດຄຸຍທາງພໍ່ເພິ່ນທີ່ເພິ່ນສົມທົບນີ້ກ່ອນເດີ. ໂດຍ. ຖ້າເພິ່ນເຫັນດີນຳວ່າເອົາໂຕນີ້ມາໃຊ້ນະ ຈັ່ງເຊັງຊິສັ່ງມາເລີຍເນາະ. ໂດຍ. ໂດຍ ເອົາ ສະບາຍດີເດີ. ສະບາຍດີ. ເອົາ ໄປນອນພັກຜ່ອນເດີເນາະ. ຕົ້ມຫຍັງສາຢູ່ໃນການະເນາະ? ຮາກໄມ້ບໍ່? ຕົ້ມຮາກໄມ້ອັນດີເຈັບແອວບໍ່? ຮາກໄມ້ລຸງເຮີມມາໃຫ້ ມັນຈືດແລ້ວ. ອໍ ຕົ້ມເລືອດລະຄືວ່ານັ້ນເນາະ. ໂອ້ ຕາຍ ເອົາເນາະ ນີ້ແຫຼະພີ່ນ້ອງເອີຍ. ເອົາ ດຽວຊ່ວງນັ້ນແຫຼະ ມີແນວມາເຊີໄພລາວເນາະ ພີ່ນ້ອງເນາະ. ອັນນີ້ກະຮອບເຊົ້ານີ້ອັບເດດຢ້ຽມຢາມໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ຫຼັກໆເລີຍກະເນັ້ນເອົາເປັນເຮືອນກ່ອນເນາະ ພີ່ນ້ອງເນາະ. ສັ່ງໄມ້ສີ່ແປດມາໃຫ້ລາວກ່ອນເນາະ ຈັກ 10 ໂຕ ເຜື່ອໄວ້ເລີຍ. ບາດນີ້ພີ່ນ້ອງ ໄມ້ໂຕນັ້ນກະໃຫ້ເພິ່ນຈັບໃສ່ໂຕເທິງກ່ອນ ເພາະວ່າມັນກະຍັງຂາດຫຼາຍຢູ່ເນາະ. ເອົາເນາະ ຊ່າງນີ້ມື້ອື່ນກະຢຸດອີກແລ້ວນີ້ພີ່ນ້ອງເອີຍເນາະ. ມື້ນີ້ກະມານຳກັນສາມຄົນ ແຕ່ວ່າວຽກງານຕໍ່ເຂົ້າຝານີ້ໜ້າຈະແລ້ວພຸ້ນເນາະ ມື້ນີ້ນະພີ່ນ້ອງເນາະ. ມີແຕ່ງານເນາະ ບໍ່ຕິແລ້ວພີ່ນ້ອງເອີຍເນາະ ວຽກງານ ງານດອງເນາະ ກັບບາດເພິ່ນບາດໂຕ ອັນຊິເວົ້າກະມີວຽກມີງານ ຖ້າເຮົາບໍ່ໄປມັນກະຄືບໍ່ຄັກປານໃດເນາະ. ມັນເປັນວຽກງານໃຫຍ່ເດ້ພີ່ນ້ອງເອີຍເນາະ. ເອົາເນາະ ຕອນນີ້ກະສຸຂະພາບກະຍັງນອນເຈັບຢູ່ ລາວກະທັງແມ່ນ້ອງນ້ຳເນາະ ນອນພັກຜ່ອນ ເບິ່ງຢາແລ້ວກະເຈັບ ຢູ່ໄດ້ນຳຢາເນາະ ພໍບັນເທົາ. ໄປເນາະ ຄລິບນີ້ຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີເນາະ ພີ່ນ້ອງເນາະ. ດຽວໄປເບິ່ງອັບເດດວຽກງານໄປຕໍ່ອີກກ່ອນເນາະ ພີ່ນ້ອງເນາະ. ຄລິບນີ້ກໍຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ເບິ່ງວຽກງານການສ້າງ ເບິ່ງຜົນງານເນາະ ຕິດຕາມນຳກັນຈົນແລ້ວຈົນທົ່ວພຸ້ນລະພີ່ນ້ອງເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍ ສະບາຍດີເດີພີ່ນ້ອງເດີ.